ສະບາຍດີ ມື້ນີ້ເປັນໜຶ່ງມື້ທີ່ໄດ້ໄປຫຼິ້ນ ແລ້ວຊິມາເລົ່າປະສົບການໃຫ້ພວກເຮົາຮູ້ຈັກໄປນຳກັນເລີຍ. ພວກເຮົາໄປຈະມີສາມສະຖານທີ່ ຈະໄປສວນສະໜຸກ ຈະໄປຫຼິ້ນ ຈະໄປຂຶ້ນເຮືອເບິ່ງຊົມວິວຢູ່ຫາລ່ອງ ຢູ່ວິງຫາລ່ອງ ກັບໄປກາເຟ. ແຕ່ວ່າພວກເຮົາໄປໃນນີ້ຈະໄດ້ໄປແຕ່ສອງບ່ອນ ຈະໄປແຕ່ສວນສະໜຸກກັບໄປອາບນ້ຳ ເພາະວ່າໄປອາບນ້ຳທະເລມັນຈະເປັນໜຶ່ງສະຖານທີ່ທີ່ບໍ່ໄດ້ເສຍເງິນ. ເມື່ອພວກເຮົາມາຮອດແລ້ວ ຈະໄດ້ມາຖ່າຍຮູບເກັບເປັນທີ່ລະນຶກ. ໃນການຖ່າຍຮູບນີ້ອາດຈະມີຫຼາຍໆທ່າໃນການຖ່າຍ ທີ່ວ່າພວກເຮົາໄປຖ່າຍນີ້ອາດຈະມີຫຼາຍໆຄົນ ເພາະວ່າຈະມີຈຸອ້າຍກັບມີໝູ່ໄປນຳກັນ. ທັງໝົດພວກເຮົາໄປແມ່ນເກົ້າຄົນ. ອັນນີ້ແມ່ນໜຶ່ງຮູບທີ່ວ່າ ໜຶ່ງບ່ອນທີ່ວ່າພວກເຮົາຖ່າຍຮູບລວມນຳກັນ ແລ້ວຢູ່ນີ້ແມ່ນຄວາມຕະຫຼົກເລີຍ ເພາະວ່າມີເພິ່ນເປັນຜູ້ໜຶ່ງທີ່ຂຶ້ນແຜນໃຫ້ພວກເຮົາຖ່າຍຮູບ ແລ້ວຈີ້ມືໃຫ້ເພິ່ນຜູ້ດຽວ. ຫຼັງຈາກທີ່ຖ່າຍຮູບແລ້ວແລ້ວ ພວກເຮົາໄດ້ຍ່າງອອກມາກິນເຂົ້າຢູ່ຮ້ານອາຫານໜຶ່ງ ເປັນອາຫານທະເລຫຼາຍກວ່າ. ແຕ່ວ່າພວກເຮົາມາຮອດນີ້ກິນອາຫານລາຄາຢູ່ເຂດນີ້ນີ້ຄວາມແພງເລີຍ. ພວກເຮົາກິນທຳມະດາຊື່ໆ ແຕ່ວ່າຖືກຢູ່ 1 ລ້ານປາຍ 1 ລ້ານ 7 ແສນ. ຫຼັງຈາກທີ່ກິນເຂົ້າແລ້ວແລ້ວ ພວກເຮົາກັບຄືນມາຢູ່ຖ້າໃຫ້ຮອດເວລາເປີດສວນສະໜຸກ ເພາະວ່າເຂົາຈະເປີດເວລາ 1 ໂມງເຄິ່ງ. ເມື່ອມາຮອດບ່ອນແລ້ວ ພວກເຮົາຈະໄດ້ມານັ່ງຖ້າສັ່ງນ້ຳມາກິນດື່ມ. ຫຼັງຈາກທີ່ວ່າກິນນ້ຳແລ້ວແລ້ວ ຮອດ 1 ໂມງເຄິ່ງແລ້ວ ຊື້ປີ້ເຂົ້າໄດ້ແລ້ວ ຈະເຂົ້າໄປໃນນີ້ ຈະແມ່ນເຂົ້າໄປຢູ່ໃນສວນສະໜຸກແລ້ວ. ຢູ່ໃນສວນສະໜຸກຈະມີຫຼາຍໆບ່ອນທີ່ວ່າຫຼິ້ນທ້າທາຍສຸດເລີຍ ຈະໄດ້ໄປຂີ່ລົດ ຈະໄດ້ໄປ ເພິ່ນກໍບໍ່ຮູ້ວ່າພາສາລາວເຂົາຊິເວົ້າແນວໃດ ໂຕທີ່ວ່າເຮົາຂຶ້ນໄປແລ້ວມັນປິ່ນໄປປິ່ນມານະ ຈະມີຫຼາຍໆໂຕໃຫ້ເຮົາເລືອກຫຼິ້ນຕາມໃຈເລີຍ. ແຕ່ວ່າຖ້າວ່າໂຕທີ່ບໍ່ທ້າທາຍຫຼາຍ ສົມມຸດວ່າໄປຍິງປືນບໍ ໄປຫຼິ້ນໂຕໂຍນໝາກບານ ເອົາຕຸກກະຕາບໍ ໄປເບິ່ງຜີບໍ ສາມສີ່ບ່ອນນີ້ອາດຈະເສຍເງິນ ເພາະວ່າເຂົາວ່າບໍ່ໄດ້ຢູ່ໃນເມນູທີ່ວ່າເຮົາຊື້ປີ້ເຂົ້າ ເຮົາຕ້ອງໄດ້ຊື້ພິເສດ. ຢູ່ໃນສວນສະໜຸກກໍມີບ່ອນທີ່ວ່າດື່ມກາເຟບໍ ດື່ມນ້ຳບໍ ກິນກະແລັມບໍ ຈະມີຫຼາຍໆ ແຕ່ວ່າຢູ່ໃນນັ້ນອາດຈະກິນກະແລັມ ອາດຈະກ່ຽວກັບດື່ມນ້ຳ ມັນຈະຖືກກວ່າຢູ່ນອກ ເພາະວ່າເຮົາຊື້ປີ້ເຂົ້າໄປແລ້ວຢູ່ໃນແຖວນັ້ນນີ້ອາດຈະຖືກກວ່າ. ແຕ່ວ່າເມື່ອໄປຫຼິ້ນແລ້ວ ເຂົາຈະບໍ່ໃຫ້ໃຊ້ໂທລະສັບ ເພາະວ່າເມື່ອຕອນເຮົາໄປຫຼິ້ນນະ ເຮົາຈະບໍ່ໄດ້ໃຊ້ໂທລະສັບແລ້ວ. ຕອນທີ່ວ່າໄດ້ໂທລະສັບແລ້ວ ຕອນນັ້ນຍັງບໍ່ໄດ້ໄປຫຼິ້ນໂຕທີ່ວ່າມັນທ້າທາຍນະ ໄປຂີ່ລົດບໍ ໄປຫຼິ້ນບໍ ແລ້ວມັນຈະບໍ່ໄດ້ໃຊ້ໂທລະສັບແລ້ວ ເພາະວ່າເມື່ອເຮົາເຂົ້າໄປໃນນັ້ນແລ້ວ ເຂົາຈະບໍ່ໃຫ້ເຮົາມ້ຽນໂທລະສັບ ເພາະວ່າມັນຄວາມຕາຢ້ານເລີຍ ເພາະວ່າເວລາເຮົາໄປຫຼິ້ນນະ ເຮົາອາດຈະບໍ່ໄດ້ຈັກໂທລະສັບ ແລ້ວເຮົາມີແຕ່ຈັກໂຕທີ່ວ່າເຮົາໄປຫຼິ້ນນັ້ນນະ ມັນຈະມີບ່ອນຈັກນະ ເຮົາຈະຈັກ ບາງຄົນນີ້ໄປຫຼິ້ນນີ້ເປີດຕາ ບາງຄົນນີ້ໄປຫຼິ້ນນີ້ບໍ່ເປີດຕາ ເພາະມີແຕ່ຮ້ອງນະ. ແຕ່ວ່າສຳລັບເພິ່ນແລ້ວໄປຫຼິ້ນນະ ບໍ່ກ້າເປີດຕາເລີຍ ເພາະວ່າຕາຢ້ານສຸດເລີຍ ຮູ້ສຶກວ່າຕົກສອງສາມເທື່ອເລີຍ. ແຕ່ວ່າເຂົາກໍເຮັດຫຼິ້ນແບບສະໜຸກໆນະ ໄປຫຼິ້ນແລ້ວອາດຈະຮ້ອງມາບໍ ແບບນັ້ນນະ ອາດຈະຕື່ນເຕັ້ນກັບທ້າທາຍສຸດເລີຍ. ຢູ່ໃນນີ້ຈະມີການແບບ ຢູ່ສ່ວນນີ້ນະ ຈະມີການຫຼິ້ນ ເຂົາຈະມີບ່ອນທີ່ວ່າຈຳກັດເດັກນ້ອຍຫຼິ້ນກັບຜູ້ໃຫຍ່ຫຼິ້ນ ແຕ່ວ່າເດັກນ້ອຍຫຼິ້ນນີ້ອາດຈະບໍ່ອັນຕະລາຍກັບບໍ່ສ່ຽງຫຼາຍ ແຕ່ວ່າຜູ້ໃຫຍ່ຫຼິ້ນນີ້ອັນຕະລາຍກັບສ່ຽງຫຼາຍສຸດເລີຍ. ເວລາເຮົາໄປຫຼິ້ນນະ ມັນຈະແບບວ່າ ມັນຈະທ້າທາຍສຸດເຮົາເລີຍນະ. ເພິ່ນ ພິ່ນເປັນຜູ້ໜຶ່ງທີ່ຢ້ານ ຢ້ານນະ ໄປຫຼິ້ນແລ້ວຮູ້ສຶກວ່າຕອນອອກມານະ ຕອນໝົດແລ້ວເຂົ້າມາຈ້ອງນະ ແລ້ວຍັງບໍ່ຄ່ອຍເປັນເລີຍ ກັບວຽນຫົວອີກ. ໂຕນີ້ມັນໜຶ່ງບ່ອນທີ່ວ່າທ້າທາຍສຸດເລີຍ ເພິ່ນບໍ່ກ້າຫຼິ້ນນະ. ແລ້ວຈຸອ້າຍເຂົາບອກໃຫ້ໄປຫຼິ້ນ ແຕ່ວ່າມີອ້າຍຜູ້ໜຶ່ງ ລາວວ່າຢາກລອງ ທີ່ວ່າເຮົາໄປສີ່ຄົນ ແລ້ວອ້າຍສອງຄົນກໍບໍ່ກ້າຫຼິ້ນ. ເພິ່ນເລີຍເວົ້າໃຫ້ອ້າຍວ່າ ຊິຢູ່ນີ້ຖ້າອ້າຍໄປຫຼິ້ນ. ເຂົາມາຮ້ອງວ່າມີໃຜຢາກຫຼິ້ນບໍ່ນະ ບໍ່ມີໃຜຢາກຫຼິ້ນເລີຍ ເພາະວ່າມັນຕາຢ້ານແບບນີ້ເລີຍ. ຫຼັງຈາກທີ່ເຮົາເບິ່ງເຂົາຫຼິ້ນໝົດແລ້ວນະ ພວກເຮົາໄດ້ຍ່າງເລາະມາ ຊິໄປຍິງປືນ ແຕ່ວ່າເຂົາສຳພາດວ່າເກັບເງິນ ແລ້ວພວກເຮົາ ຕອນເຂົ້າໄປນີ້ບໍ່ຮູ້ວ່າເຂົາເກັບເງິນນະ ແລ້ວໄປເຂົາເກັບເງິນແລ້ວບໍ່ກ້າຫຼິ້ນແລ້ວ ເພາະວ່າມັນແພງແດ່ ກໍເລີຍບໍ່ຫຼິ້ນແລ້ວ. ອ້າຍວ່າ ກັບເລີຍ ບໍ່ຕ້ອງຫຼິ້ນແລ້ວ ເພາະວ່າມັນເສຍເງິນ ເຮົາເສຍເງິນຫຼາຍແລ້ວ. ສະນັ້ນພວກເຮົາຈຶ່ງເດີນທາງອອກມາ. ໂຕນີ້ແມ່ນໜຶ່ງບ່ອນທີ່ວ່າພວກເຮົາໄປຫຼິ້ນແລ້ວທ້າທາຍສຸດເລີຍນະ ຕອນທີ່ວ່າເຮືອນລົມ ລົມໂຕນັ້ນລົງມານະ ແລ້ວມັນຈະແບບວ່າລົງໄວໆ ທ້າທາຍສຸດເລີຍ. ຫຼັງຈາກທີ່ພວກເຮົາຫຼິ້ນຢູ່ສວນສະໜຸກແລ້ວນະ ແລ້ວປະມານ 5 ໂມງແລ້ວ ພວກເຮົາໄດ້ຍ່າງອອກມາອາບນ້ຳທະເລ. ຈະມີຄົນຫຼາຍໆມາຫຼິ້ນ ຄົນຫຼາຍ ເພິ່ນຮູ້ສຶກວ່າກໍເປັນໜຶ່ງມື້ທີ່ມີຄົນຫຼາຍສຸດເລີຍມາອາບນ້ຳທະເລນະ. ຢູ່ບາຍໃຈນີ້ມັນຈະມີທັງຄົນຕ່າງປະເທດແດ່ ຄົນຫວຽດແດ່ ແຕ່ວ່າສ່ວນຫຼາຍຈະແມ່ນຄົນພາຍໃນປະເທດເຂົາຫຼາຍກວ່າ. ການມາຫຼິ້ນຢູ່ວິຫານຫຼວງນີ້ ມັນຈະມີຫຼາຍໆສະຖານທີ່ໃຫ້ເຮົາເລືອກໄປຫຼິ້ນນະ ບໍ່ວ່າຈະໄປໃສບໍ່ ໄປຫຼິ້ນຢູ່ໃສບໍ່ ມັນຈະເປັນໜຶ່ງບ່ອນທີ່ວ່າເຮັດໃຫ້ເຮົາຮູ້ສຶກວ່າປະທັບໃຈສຸດໆເລີຍ. ແຕ່ສິ່ງທີ່ພິເສດສຸດໃຫ້ສຳລັບເພິ່ນນີ້ ບໍ່ມີເງິນໄປຫຼິ້ນ ເພາະວ່າທຸກສິ່ງທຸກຢ່າງທີ່ວ່າຢູ່ຂອບເຂດທີ່ວ່າເປັນບ່ອນທ່ອງທ່ຽວບໍ່ ອາດຈະແພງ ອາດຈະແພງຄືຢູ່ລາວຄືກັນ. ໃນການໄປທ່ຽວນີ້ ໄປຫຼິ້ນນີ້ນະ ພວກເຮົາຂຶ້ນແຜນໄປແມ່ນຕອນ 7 ໂມງອອກຢູ່ໂຮງຮຽນແລ້ວໄປຫຼິ້ນແລ້ວ 8 ໂມງກັບ ແຕ່ວ່າສຳພາດວ່າໄປແລ້ວຫຼິ້ນແລ້ວຮູ້ສຶກວ່າເບື່ອ. 6 ໂມງພວກເພິ່ນໄດ້ກັບແລ້ວ ວິດີໂອຂອງເພິ່ນໄດ້ສິ້ນສຸດລົງເທົ່ານີ້. ຂອບໃຈທຸກຄົນທີ່ໄດ້ເບິ່ງວິດີໂອ.